ເດີ ສະບາຍດີ. ຂໍເອົາມາເບິ່ງດູ ອັນຜ້າບັດຕົວນັ້ນ. ຊິເອົາສອງຜືນ ມັນຖືກຜືນເທົ່າໃດເນາະ? ອັນນີ້ 6 ແມັດເນາະ. ເອົາມາໃຫ້ສອງຜືນ ຜືນແບບວ່າສີ່ ເບິ່ງ ປະມານນັ້ນ. ດຽວພີ່ນ້ອງເອີຍ ເຮົາຈະສົງໄສຕ້ອງໄປປູແລ້ວໃຫ້ເພິ່ນຕັດເຄິ່ງ ເພາະວ່າໄປປູພື້ນນຳ 7 ຄູນ 4 ເນາະ ຕິເນາະ. 6 6 4 ເບິດບໍ່? ມັນແບບວ່າ ອັນນີ້ຄວາມຍາວນີ້ 6 ແມັດແມ່ນບໍ່? ແມ່ນບໍ່ ຫຼືແນວໃດ? ແລ້ວກະຕາໜ່າງນີ້ພີ່ນ້ອງ ກັນໄກນ້ອຍ. ເອົາຕົວນີ້ ນີ້ນະ ຕົວນີ້ມັນແມັດເທົ່າໃດອັນນີ້? ແມັດ 15,000 ກີບ ເອົາ 20 ແມັດ. ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດແລ້ວເນາະ. ເບິ່ງພີ່ນ້ອງເອີຍ ພ້ອມເຄື່ອງຂອງເນາະ. ສະບາຍດີດອນ. ເອົາເຄື່ອງນະ ພີ່ນ້ອງເອີຍ. ຢູ່ດີມີແຮງ ກິນເຂົ້າກິນນ້ຳລະ? ກິນແລ້ວ. ໄດ້ຫຍັງກິນ? ພີ່ນ້ອງເອີຍ ບ່າວດອນເພິ່ນກໍລົງມືເຮັດເລີຍບາດນີ້ ຫຼັງຈາກເອົາມາໃຫ້ເນາະ. ເບິ່ງ ເຮົາກໍຊິດຶງໃຫ້ເພິ່ນເນາະ ດຶງໃຫ້ມັນຮອບໃຫ້ເພິ່ນ ເພິ່ນເປັນຄົນມັດ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ເຮົາກໍຊິໄດ້ເຮັດຕາມຈຸດປະສົງຂອງທາງອັນ ອ້າຍເກີດ ສິງຫານາດເນາະ ພີ່ນ້ອງເອີຍ ຜູ້ທີ່ເພິ່ນສະໜັບສະໜູນເນາະ ໃນການເຮັດຄອກໄກ່ເນາະ ຊ່ວຍເຫຼືອທາງອ້າຍດອນເພິ່ນ ພີ່ນ້ອງເນາະ. ທາງບ່າວຫຼ້າກໍຊິໄດ້ມາຊື້ອັນຜ້າບັດເນາະ ແລ້ວກະຕາໜ່າງອັນແອ້ມໄກ່. ສະບາຍດີ ສະບາຍດີເດີ ສະບາຍດີ. ຂໍເອົາມາເບິ່ງດູ ອັນຜ້າບັດຕົວນັ້ນ. ຊິເອົາສອງຜືນ ມັນຖືກຜືນເທົ່າໃດເນາະ? ອັນນີ້ 6 ແມັດເນາະ. ເອົາມາໃຫ້ສອງຜືນ ຜືນແບບວ່າສີ່ ເບິ່ງ ປະມານນັ້ນ. ດຽວພີ່ນ້ອງເອີຍ ເຮົາຈະສົງໄສຕ້ອງໄປປູແລ້ວໃຫ້ເພິ່ນຕັດເຄິ່ງ ເພາະວ່າໄປປູພື້ນນຳ 7 ຄູນ 4 ເນາະ ຕິເນາະ. 6 6 6 4 ເບິດບໍ່? ມັນແບບວ່າ ອັນນີ້ຄວາມຍາວນີ້ 6 ແມັດແມ່ນບໍ່? ແມ່ນບໍ່ ຫຼືແນວໃດ? ເກົ້າບໍ່? ຮະ? ເອົາເກົ້າອັນໜຶ່ງ ແລ້ວເອົາຫົກອັນໜຶ່ງ 6 ຄູນ 4 ອັນໜຶ່ງ ຫຍັງປະມານ 6 ຄູນ 4 ຄູນ 5 ອັນໜຶ່ງກໍໄດ້. ເອົາ ແລ້ວເອົາ 9 ແມັດນະ ອັນໜຶ່ງ. ເອົາຕົວນີ້ ເພາະວ່າຊິປູພື້ນຕົວນີ້ເນາະ ພີ່ນ້ອງ. ແລ້ວກະຕາໜ່າງນີ້ ພີ່ນ້ອງ ກັນໄກນ້ອຍ. ເອົາຕົວນີ້ ນີ້ນະ ຕົວນີ້ມັນແມັດເທົ່າໃດອັນນີ້? ແມັດ 15,000 ກີບ ເອົາ 20 ແມັດ ເອົາ 20 ແມັດ ເອົາ 20 ແມັດ. ເອົາໄປອ້ອມຄອກໄກ່ ພີ່ນ້ອງເອີຍ. ເອົາໄປເບິ່ງກ່ອນເນາະ ຊື້ໄປໃຫ້ທາງອ້າຍດອນເພິ່ນ ພີ່ນ້ອງ. ໂອ້ ມັນມີແມັດຢູ່ນີ້ນະເນາະ. ອັນນີ້ແມັດໜຶ່ງເລີຍແມ່ນບໍ່? ໂດຍ. ໃຫ້ເພິ່ນວັດອັນໃຫ້ກ່ອນພີ່ນ້ອງ. ໄມ້ອອກຍາວໆໂລດ ໄມ້ແລ້ວເຈົ້າກໍພັບເອົາໂຕນີ້ແຫຼະ ພັບໆໆໄປຫາ. ພີ່ນ້ອງເອີຍ ເຈົ້າກໍເອົາທີ່ວັດແລ້ວກໍພັບໆໄປ. ເຈົ້າຕ້ອງພຸ້ນ ເຈົ້າຕ້ອງອັນນັ້ນ ຮື້ຍາວໆອອກໄປຮອດພຸ້ນ ມັນກໍຈະຈັບໃຫ້ ຮື້ໄປ ແລ້ວມັນຈະນັບເລີຍທີດຽວ. ເຮົາກໍຊິອ້ອມຄອກໄກ່ທາງບ່າວດອນເພິ່ນ ພີ່ນ້ອງ ທີ່ເພິ່ນເຮັດໄວ້ເນາະ. ດຽວເຮົາຊິຖາມເບິ່ງສີນຳແດ່ພີ່ນ້ອງເອີຍ ສີເພິ່ນບໍ່ຮູ້ມາຫຼືບໍ່ເນາະ. ໄປເບິ່ງສີແປັບໜຶ່ງ. ສີຟ້າອ່ອນມີບໍ່? ໂອເຄ ສີຟ້າອ່ອນ. ເບິ່ງສີກ່ອນ. ອັນນີ້ຟ້າແກ່. ມັນບໍ່ມີອີ່ຫຼີເດ້ພີ່ນ້ອງ. ນີ້ມັນສີ ບໍ່ແມ່ນອີກບັດນີ້. ໂອ້ ພີ່ນ້ອງ ທັງເບິດ 20 ແມັດ. ມ້ວນກັບມາບັດນີ້ ນັ້ນແຫຼະ. 10 ແມັດ. ຕັດເລີຍບັດນີ້. ນີ້ເນາະພີ່ນ້ອງ ບໍ່ຮູ້ວ່າລາຄາເທົ່າໃດ ໃຫ້ເພິ່ນໄລ່ເບິ່ງ 15 ຄູນ 20 ແລ້ວກະອັນນີ້ອີກ ຜ້າບັດພີ່ນ້ອງເອີຍ ເອົາໄປປູພື້ນນຳແດ່ອັນໜຶ່ງພີ່ນ້ອງເນາະ. ກະຕາມຈຸດປະສົງຂອງທາງອັນອ້າຍເກີດເພິ່ນພີ່ນ້ອງເອີຍ ເຮົາກະຊິໄດ້ໄປມອບໃຫ້ທາງອ້າຍດອນເພິ່ນເນາະ. ແລະ ຊິໄດ້ຊື້ໄກ່ໃຫ້ເພິ່ນແລ້ວບາດນີ້ພີ່ນ້ອງເອີຍ ຊື້ເຂົ້າສານ ຊື້ໄກ່ໃຫ້ເພິ່ນຕໍ່ໄປເນາະ. ສ່ກະສອບຫັ້ນເດີ ໝົດສາມເລີຍ. ດຽວເຮົາກະຊິໃຫ້ເພິ່ນມາເບິ່ງລາຄາເລີຍພີ່ນ້ອງເອີຍ. ໄລ່ເດີເທົ່າໃດ? 20 ແມັດ 20 20 ອັນເກົ່າ ອັນຫາ ເຮົາກະຊິໃຊ້ເງິນຂອງທາງອັນອ້າຍເກີດເພິ່ນພີ່ນ້ອງເອີຍ. ເອົາລວດໃຫ້ແດ່ຈັກ ມີບໍ່ລວດ? ລວດມັດຫັ້ນເດີ ຂາຍແນວໃດບໍ? ຮະ? ມ້ວນ 50. ອໍ ເອົາຈັກ 10,000 ໄດ້ບໍ່? ເອີ ໄປຕັດມາໃຫ້ແດ່ລວດ ເອົາຈັກ 10,000. ເພິ່ນກະຊິເອົາລວດໃຫ້ພີ່ນ້ອງ. ເຮົາກະໃຊ້ລວດມັດເອົາພີ່ນ້ອງ. ໃຫ້ເພິ່ນຊັ່ງນ້ຳໜັກ ໂອ້ໂຫ ກຳເທົ່າໃດພີ່ນ້ອງເອີຍ. ຕັດພາບມາຢູ່ທາງຊ່າງເພິ່ນພີ່ນ້ອງເອີຍ ຕັດພາບມາຢູ່ທາງອັນເຖົ້າແກ່ເພິ່ນພີ່ນ້ອງເອີຍເນາະ. ອັນນ່າ ແມັດລະ 15,000 ກີບເນາະ ຕາໜ້າພີ່ນ້ອງເອີຍ. ມັນຖືກເທົ່າໃດນະ? 300,000 300,000 ເຕັມ. ຖືກບໍ່? ໄລ່ຖືກບໍ່? ເບິ່ງ ໂອ້ ແມ່ນແຫຼະ 10 ແມັດ 10 ແມັດ ເອີ 10 ແມັດກະເສຍຫ້າ 20 ແມັດກະ 300,000. ໂອ້ ແມ່ນແຫຼະພີ່ນ້ອງເອີຍ. ແລະອັນນີ້ເດ້? ນີ້ກະແມັດ 45 ຄືກັນ ນະ 4 ແມັດ 44 ແມັດນີ້ 44 ແມັດ ມີ 9 ແມັດກະ 5 ແມັດເດ້. ອໍ 44 ແມັດ. ເອີ 64 ແມັດພີ່ນ້ອງເອີຍ. 510,000 500,000 ທັງເບິດເນາະ. 510,000 510,000 ພີ່ນ້ອງເອີຍ. ລວມເຖິງອັນລວດມັດພີ່ນ້ອງເອີຍ ກະຊິໃຊ້ງົບປະມານທາງອ້າຍເກີດເພິ່ນພີ່ນ້ອງເອີຍ 520,000. ຕົວລະ 10,000 ແນ່ນອນ. ອໍ ໂອເຄ 520,000. ເອົາ ໂອເຄ ພີ່ນ້ອງເອີຍ ຊິໃຫ້ເພິ່ນນັບເອົາກ່ອນ. ເອົ້າ ເຖົ້າແກ່ 100,000 ສອງ ສາມ ສີ່ ຫ້າ ທອນ 520,000 ທັງໝົດເນາະ. 520,000 ພີ່ນ້ອງເອີຍ. ໂອເຄ ເງິນທອນພີ່ນ້ອງເນາະ. ອ່ະ ໂອເຄ ພີ່ນ້ອງເອີຍ ເຮົາກະຊິໄດ້ເດີນທາງໄປຢ້ຽມອ້າຍດອນເລີຍ. ອັນນີ້ກະລວດພີ່ນ້ອງ ຊື້ໃຫ້ເພິ່ນນີ້. ເອົາ ເຮົາຊິໄປພົບພໍ້ກັນຢູ່ບ້ານອ້າຍດອນເລີຍພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງເອີຍ ທາງວາລະກະເດີນທາງມາຮອດແລ້ວເນາະ. ເບິ່ງພີ່ນ້ອງເອີຍ ພ້ອມເຄື່ອງຂອງເນາະ. ສະບາຍດີດອນ. ໄປ ປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ມາຮັບເອົາເຄື່ອງນະ ພີ່ນ້ອງເອີຍ. ຢູ່ດີມີແຮງ ກິນເຂົ້າກິນນ້ຳລະ? ກິນແລ້ວ. ໄດ້ຫຍັງກິນ? ກິນປາຊິວ. ໂອ້ ມັນປາບໍ່ໄດ້ລົງຕ້ອນບໍ່ດຽວນີ້? ບໍ່. ບໍ່ລົງຊ້ຳ? ໂດຍ. ຝົນຕົກແຮງຢູ່ບໍ່? ແຮງເຕີບ ທາງນີ້ພີ່ນ້ອງເອີຍ. ແຮງເຕີບຢູ່. ແຮງເຕີບຢູ່ເພິ່ນວ່າ. ໃຫ້ເພິ່ນຮັບເອົາ ແລ້ວກໍໃຫ້ເພິ່ນເຮັດເລີຍພີ່ນ້ອງເອີຍເນາະ. ໃສ່ບໍ່ດອນເພິ່ນເຮັດເລີຍ. ອັນນ່າ ເຮົາເອົາໜ້າມາແອ້ມກ່ອນ. ແອ້ມພື້ນມັນເບິ່ງດູ ເອົາ ແລ້ວກະມີຄີມບໍ່ ຕັດລວດ ຕັດລວດມັດເອົາ. ເອົາຜ້າກໍໄດ້ ຜ້າເຂົ້າຂີ້ໝ້ຽງ ຕັດປັບປັບປັບມາ ແລ້ວກໍມາມັດ ຈົກສັບກໍໄດ້ເດ້. ຈົກສັບ ເຮັດເປັນທ່ອນນັ້ນ ແບບວ່າປະມານພໍມັດໃສ່ເສົານີ້ໄດ້ເດ້. ເຮົາເຮັດສອງຮອບມັນກໍໄດ້ແຫຼະເນາະ. ໂດຍ. ເອົາລອງເບິ່ງ. ອັນນີ້ບໍ່? ທາງນອກ ທາງໃນ ທາງໃນ. ຈະກາງຂ້າງນອກກໍໄດ້ ເຮັດສອງຮອບ ກາງຂ້າງນອກ ກາງຂ້າງນອກແລະອ້ອມນີ້ ອ້ອມເຮັດສອງຮອບເດ້. ຕັດນີ້ກ່ອນ. ຕັດກ່ອນ ຕັດລວດກ່ອນ. ມາແລ້ວກໍໃຫ້ເພິ່ນເຮັດເລີຍພີ່ນ້ອງເອີຍເນາະ. ເດ້ ຂ້ອນຕີຫັ້ນເດ້. ນີ້ຈັກອະ ຕັດເອົາ ໂອ້ ມີອັນນັ້ນເນາະ ຄີມເນາະ ຕັດປັບປັບ ຕັດສັ້ນໆ. ນີ້ເຈົ້າມັດໄວ້ນີ້ ນີ້ມັດເປັນທ່ອນ ມັດເປັນທ່ອນ ເປັນທ່ອນໄວ້ ແລ້ວກໍຕັດ ຕັດເອົາ ກະວ່າເຮົາມັດໃສ່ເສົາໄດ້ນີ້ ເອົາເບິ່ງ ນີ້ ມັດສອງຮອບນະ ນີ້ມັດໃສ່ເສົານີ້ ມັດເທື່ອດຽວ ເທື່ອດຽວ ຮອບດຽວກໍໄດ້. ເພິ່ນກໍເຮັດຄັກຢູ່ພີ່ນ້ອງເອີຍ ນີ້ ທຳມະດອນເພິ່ນ ຊິໃຫ້ເພິ່ນລອງເອົາຕາໜ່າງອ້ອມນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ບ່າວດອນເພິ່ນກໍລົງມືເຮັດເລີຍບາດນີ້ ຫຼັງຈາກເອົາມາໃຫ້ເນາະ. ເບິ່ງ ເຮົາກໍຊິດຶງໃຫ້ເພິ່ນເນາະ ດຶງໃຫ້ມັນຮອບໃຫ້ເພິ່ນ ເພິ່ນເປັນຄົນມັດ. ໃສ່ຕາໜ່າງ ທັດຕິກໄປຊີ້ພີ່ນ້ອງ ອ້ອມ ແລ້ວໃຫ້ມັນໄກ່ເຂົ້າທາງດຽວພີ່ນ້ອງເອີຍເນາະ. ມັນກະຊິກັນໄດ້ປະເພດພວກຈັນພອນ ພວກຫຍັງເນາະພີ່ນ້ອງ ຕາໜ່າງອັນນີ້ ຫຼືແນວໃດເນາະ ໃຫ້ໄກ່ເຂົ້າທາງດຽວ. ນີ້ 20 ແມັດ ນີ້ ບ່າວດອນເພິ່ນເຮັດ. ລົງຕ່ຳໆເດີ ບ່າວດອນ ຢ້ານໄກ່ລອດ. ໂດຍ. ລົງຕ່ຳໆເລີຍ. ແລ້ວກໍເອົາດິນຖົມຕີນຂຶ້ນມາເດີ. ໂດຍ. ໃຫ້ມັນວິດເລີຍ. ບາງເທື່ອເຮົາມີໄກ່ນ້ອຍກໍຍັງເອົາມາຂັງໄວ້ຢູ່ໃນນີ້ເນາະ. ໂດຍ. ແລະ ອັນນ່າ ຜ້າໃບໜຶ່ງເຮົາຊິປູພື້ນເນາະ. ປູບໍ່? ປູພື້ນ ໃບໂຕຫ້ານີ້ ປູພື້ນແລ້ວເຮົາເອົາຂີ້ແກບ ຄືເຮົາເວົ້າກັນເດີ. ໂດຍ ໂດຍ. ແລ້ວເຮົາເອົາຂີ້ແກບ ຖ້າມີຂີ້ເລື່ອຍກໍເອົາຂີ້ເລື່ອຍເນາະ. ເອົາຂີ້ແກບມາໂຮຍໃສ່ບາດນີ້. ໂຮຍໃສ່ເທິງເຮືອນນີ້. ຫຶ? ໂຮຍເທິງ. ນີ້ ອັນນ່າ ໂຮຍໃສ່ນີ້ ນີ້ ຜ້າ ຜ້າບັດນີ້. ຜ້າບັດເຮົາປູ ໂຕໜຶ່ງເຮົາກໍອ້ອມເດີ. ໂດຍ. ອ້ອມ ເຮົາອ້ອມ. ເອົາອ້ອມອັນນະ. ມາຈັກຊອບກໍຂີ້ແກບ? ຮະ? ມາຈັກຊອບຂີ້ແກບນີ້? ຂີ້ແກບນີ້ເອົາມາຈັກສາມສີ່ສອບໄດ້ ແຮ່ງດີ ເທໃຫ້ມັນທົ່ວເບິດເລີຍ. ບາດນີ້ເຈົ້າຮູ້ບໍ່ ຂີ້ແກບນັ້ນມີຜົນປະໂຫຍດເດ້. ໂດຍ. ເວລາອັນໄກ່ເຈົ້າມັນເຂ່ຍ ມັນກໍຊິເຂ່ຍອັນນະ ປົນກັບຂີ້ແກບ ກາຍເປັນຝຸ່ນ. ໂດຍ. ບາດນີ້ອັນນະ ປະມານອັນ ຖ້າໄກ່ເຈົ້າຫຼາຍເນາະ. ໂດຍ. ປະມານ 3-4 ເດືອນ ເຈົ້າກໍຮື້ອັນນະ ເອົາຕົວນັ້ນໄປໃສ່ອັນນະ ຜັກຫຍ້າ ແລ້ວກໍ ໂດຍ ປູເອົາໃໝ່ ແລ້ວກໍຂີ້ແກບມາໃສ່ໃໝ່ ກໍວ່າຝຸ່ນມັນໄດ້ຫຼາຍຫັ້ນນະ. ໂດຍ. ບາດນີ້ ອັນເນີ້ຍ ອັນນີ້ເຈົ້າກໍຊິບໍ່ເປື້ອນອີກບາດນີ້. ໂດຍ. ຂໍແຄ່ເຈົ້າຈັດການມັນຄືຂ້ອຍເວົ້າແຫຼະ ແຕ່ວ່າຮັງເຮັດຫຍັງໃສ່ຢູ່ນີ້ເດີ. ໂດຍ. ເຮັດຮັງໃສ່. ນີ້ພີ່ນ້ອງເພິ່ນກໍເຮັດງາມແລ້ວ ເອົາໄມ້ມາລຽງລຳ ຄອກມັນຢູ່ທາງໜ້າເດີ. ໂດຍ. ປະຕູ ປະຕູມັນຕົວນີ້ ນີ້ປະຕູມັນ. ບ່າວດອນເພິ່ນຂະຫຍັນອີ່ຫຼີເນາະ ອັນນ່າ ເອົາມາແລ້ວປຶບເນາະ ເພິ່ນກໍເຮັດປັບເລີຍພີ່ນ້ອງເອີຍເນາະ. ນີ້ ເຈົ້າເຮັດຄົນດຽວໄດ້ຢູ່ດອກເນາະ. ໄດ້ຢູ່ແລ້ວ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ຄືວ່າທາງບ່າວດອນເພິ່ນ ພີ່ນ້ອງເອີຍ ເຮົາຊື້ເຄື່ອງຂອງມາໃຫ້ເພິ່ນເນາະ ເພິ່ນກໍລົງມືເຮັດປຸບປັບເລີຍເນາະ ໂດຍທີ່ແບບເຮົາບອກຄັ້ງດຽວມາ ກັບມາກໍຄືວ່າແລ້ວເບິດເນາະ ພີ່ນ້ອງເອີຍ. ຖືວ່າເພິ່ນເປັນຄົນຢາກໄດ້ຢາກມີອີ່ຫຼີ ພີ່ນ້ອງເອີຍເນາະ. ກໍຄືວ່າອ້າຍດອນເພິ່ນສຸດຍອດອີ່ຫຼີ ພີ່ນ້ອງ ຂະຫຍັນຈິງໆ ພີ່ນ້ອງເອີຍ ດຸແຮງ ພີ່ນ້ອງເນາະ. ແລ້ວກະຄືຂ້ອຍເວົ້າເດີ ໂດຍ ປູພື້ນອີ່ຫຍັງມັນນີ້ ເອົາໂຕອັນ 5 ແມັດຄູນ 4 ນີ້ປູ ຖ້າມັນລື່ນອອກມາກໍຕັດອອກ ແລ້ວເອົາມາໃສ່ໃນບ່ອນທີ່ມັນບໍ່ພໍທາງເທິງນີ້ເດີ. ໂດຍ ໂດຍ. ບໍ່ພໍສ່ຳໃດກໍຈັ່ງວ່າກັນໃໝ່ອີກເນາະ. ໂດຍ ສັງກະສີອັນນະ ແຜ່ນໃດແຜ່ນໜຶ່ງທີ່ມັນເຫຼືອໄວ້ ແລ້ວກໍເອົາມາເຮັດປະຕູປິດເປີດນີ້ເດີ. ໂດຍ ໂດຍ. ເຮັດປະຕູໃສ່ປິດເປີດຄອກໄກ່ ວ່າກາງຄືນກໍປິດໄວ້. ໂດຍ. ບາງເທື່ອເຮົາຊື້ໄກ່ມາໃໝ່ ເຮົາກໍຂັງໄວ້ກ່ອນ. ໂດຍ ເຮົາປ່ອຍມັນໃຫ້ມັນຊິນກ່ອນເນາະ. ແມ່ນ. ໃຫ້ມັນຊິນຄອກມັນກ່ອນ. ໂດຍ ແຕ່ວ່າໄກ່ໄດ້ບໍ່ໄກ່ນີ້? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ເລີຍ. ໂດຍ. ແລ້ວເຮົາຊິເອົານຳໃຜໄກ່? ຫາຖາມດູຊາວບ້ານເຂົາ ໃຫ້ອັນນັ້ນຖາມໃຫ້ເດີ. ໂດຍ ໂດຍ. ຢາກໄດ້ຈັກ 20 ໂຕເດີ. ໂດຍ. ໄກ່ສັກກະປັ້ນນີ້. ນ້ອຍໃຫຍ່ເອົາເບິດບໍ່? ເອີ ນ້ອຍໃຫຍ່ເອົາເບິດ. ແລ້ວເຮົາມາແລ້ວເຮົາກໍມາຂັງໃສ່ທີດຽວບອກເດີ. ແລ້ວກໍມາບອກວ່າໃຜຊິຂາຍ ແລ້ວເຮົາກໍໄປຊື້ນຳກັນ. ໂດຍ. ເນາະ ພີ່ນ້ອງເອີຍ. ຖ້າວ່າໄກ່ເຮືອນ ໄກ່ຢອກໄກ່ນີ້. ແຕ່ວ່າໄປຊື້ນຳກັນ ໄປເບິ່ງນຳກັນ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ທາງວາລະກໍໄດ້ມາມອບເຂົ້າຂອງ ອັນນ່າ ນີ້ແຫຼະ ອັນກ່ຽວກັບການເຮັດ ອັນນ່າ ຄອກໄກ່ຂອງທາງອ້າຍດອນເພິ່ນເນາະ. ອັນນີ້ກໍເປັນຈຸດປະສົງຂອງທາງອ້າຍເກີດເພິ່ນ ພີ່ນ້ອງເອີຍ ເພິ່ນແຕ່ງວຽກໃຫ້ທາງວາລະເນາະ. ກໍຕ້ອງຂອບບຸນຂອບຄຸນທາງອ້າຍເກີດເພິ່ນ ຜູ້ທີ່ອຸປະຖຳຄ້ຳຊູເນາະ ທັງອັນຄອບຄົວນ້ອງຕຸ້ຍ ແລ້ວກໍຄອບຄົວອ້າຍດອນເນາະ ແລ້ວກໍຄອບຄົວແມ່ນ້ອງແນນນາ ພີ່ນ້ອງເອີຍ ສາມເຂດ ເພິ່ນກໍຊ່ວຍເຫຼືອມາຕະຫຼອດ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ກະຊິໃຫ້ທາງອັນບ່າວດອນເດີ ເຈົ້າມາຂອບບຸນຂອບຄຸນທາງອັນອ້າຍເກີດເພິ່ນ. ເອົາ ພີ່ນ້ອງເອີຍ ຄືວ່າອັນນີ້ກະຄືວ່າລວມແລ້ວກໍເປັນ 520,000 ເດີ. ໂດຍ ໂດຍ. ເນາະ ທັງເບິດນີ້ເນາະ ພີ່ນ້ອງເນາະ. ທາງວາລະກະໃຊ້ຈ່າຍຂອງເງິນທາງອ້າຍດອນ ພີ່ນ້ອງເອີຍ ທີ່ວ່າເກັບໄວ້ໃຫ້ທາງວາລະອັນເອົາມາຊ່ວຍເຫຼືອ ແລະ ສະໜັບສະໜູນ ເພິ່ນກໍຝາກມາ ລວມເຖິງຊື້ມົງຊື້ໄມ້ອັນນີ້ເນາະ. ໂດຍ ງົບຂອງເຈົ້າ 4 ລ້ານເນາະ. ໂດຍ 4 ລ້ານກວ່າ ພີ່ນ້ອງເອີຍ. ແລ້ວກະເຮົາກໍໃຊ້ມາ ອັນບາງເທື່ອກະຜູ້ໃຫຍ່ເພິ່ນກໍເວົ້າໄປທາງອັນອ້າຍເກີດເພິ່ນກະໃຫ້ ເພິ່ນກໍໃຫ້ໃຊ້ນ້ຳມັນ ພິ່ນວ່າ ຄຳວ່າບໍ່ພໍ ບໍ່ມີນ້ຳມັນເນາະ ກ່ຽວກັບລົດກັບລາງ ພີ່ນ້ອງເອີຍເນາະ. ເພາະວ່າກະຕ້ອງຂອບບຸນຂອບຄຸນນະເນາະ ທາງອ້າຍເກີດເນາະ ທີ່ວ່າເພິ່ນຊ່ວຍເຫຼືອຄອບຄົວຄົນທຸກຍາກຫຼາຍໆເຂດເນາະ. ນີ້ແຫຼະ ເລື່ອງການຄ່າໃຊ້ຈ່າຍກະ ພີ່ນ້ອງເອີຍ ບາງເທື່ອບ່າວຫຼ້າບໍ່ມີນ້ຳມູກນ້ຳມັນ ບ່າວຫຼ້າກະເອົາໄປໃສ່ລົດນຳແດ່ ໂດຍ ເນາະ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ມັນກະບາງເທື່ອທາງເຂົ້າໄປຫານ້ອງຕຸ້ຍເນາະ ໄປກັບສອງຖ້ຽວ ມັນກະໃຊ້ນ້ຳມັນເຕັມຖັງ ບໍ່ເລື່ອງແສນໜຶ່ງໂລດ ລົດນາ. ໂດຍ ມັນໄກ ແລ້ວກະທາງມັນບໍ່ດີແດ່ ພີ່ນ້ອງເອີຍ ລົດເພລົດຫຍັງແດ່ເນາະ. ໂດຍ ບ່າວຫຼ້າກະນັກບຸນຕົ້ນທຶນຊາວບ້ານເນາະ ກະອາໄສຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ຖ້າວ່າບໍ່ມີເພິ່ນຊ່ອຍ ຫຼືວ່າບໍ່ມີເພິ່ນອຸປະຖຳ ກະຄືຊິບໍ່ມາຮອດໃນຈຸດນີ້ເນາະ. ໂດຍ ເພາະວ່າເງິນເດືອນ ພີ່ນ້ອງເອີຍ ກະ ໂດຍ ມັນຕ່ຳແຮງອີ່ຫຼີເດ້ ອ້າຍດອນເອີຍ. ໂດຍ ເນາະ ກະບໍ່ພໍຊິໄດ້ເນາະ ແຕ່ວ່າເປັນຫຍັງເຮົາຈຶ່ງຢາກເຮັດ ກະນີ້ແຫຼະ ຍ້ອນເຮົາຢາກຊ່ວຍເຫຼືອສັງຄົມນີ້ແຫຼະ ພີ່ນ້ອງເອີຍເນາະ. ບາງຄົນກະທຸກຍາກອີ່ຫຼີ ບໍ່ມີຮອດເຂົ້າຮອດນ້ຳກິນ ຮ້ອງໄຫ້ມາ ຄືທາງແມ່ນ້ອງແນນນາກະໄດ້ເນາະ. ໂດຍ ທາງບ່າວຫຼ້າກະ ຖ້າອາໄສວ່າເງິນເດືອນຢູທູບເນາະ ໂດຍ ມັນກະ ເວົ້າແລ້ວກະຄົນທີ່ເຮັດຢູທູບກະຄືຊິເຂົ້າໃຈ ພີ່ນ້ອງເອີຍເນາະ. ການວ່າເຮັດຫາລາຍໄດ້ຈາກຢູທູບນີ້ ມັນເປັນເງິນເດືອນທີ່ໜ້ອຍນິດເນາະ. ໂດຍ ຄລິບບໍ່ມີຄົນເບິ່ງກະຄືວ່າເດືອນໜຶ່ງນີ້ 200 ຫຼຽນກະຍັງຍາກ ພີ່ນ້ອງເອີຍ. ບາງເທື່ອ 200 ຫຼຽນນີ້ມັນຖືກແຄ່ 4 ລ້ານ ບັດນີ້ເຮົາມາໃຊ້ຈ່າຍ ເຮົາມາກິນຢູ່ ມັນກວ່າຮອດ 3-4 ລ້ານ ຄືວ່າມັນກະບໍ່ຄຸ້ມດອກເນາະ. ໂດຍ ຖ້າເພິ່ນບໍ່ຊ່ອຍ ເຮົາກະຈັກຊິວ່າຈັ່ງໃດ ມັນກະອາໄສເງິນເດືອນເຮົາກະບໍ່ໄດ້ເລີຍ ໂດຍ ເນາະ. ໂດຍ ມັນກະໜ້ອຍນິດອີ່ຫຼີ. ຂອບບຸນຂອບຄຸນຜູ້ທີ່ຊ່ອຍຫຼັກໆເນາະ ໃນຊ່ອງບ່າວຫຼ້າກະຄືທັງແມ່ທ່ອນແກ້ວເນາະ ແລ້ວກະທັງແມ່ຕູ້ USA ແລ້ວກະຜູ້ໃຫຍ່ຫຼາຍໆທ່ານເນາະ ເພິ່ນຝາກມາ ເພິ່ນກະໃຫ້ໄປໃຊ້ຄ່ານ້ຳມູກນ້ຳມັນແດ່ ຄ່າຢູ່ຄ່າກິນເນາະ ກະຕ້ອງຂອບບຸນຂອບຄຸນເນາະ. ເອົາ ໂອເຄ ເຮົາກະຊິບໍ່ເວົ້າຫຼາຍເນາະ ທາງບ່າວຫຼ້າກະຊິໄດ້ໃຫ້ທາງອ້າຍດອນເພິ່ນຂອບບຸນຂອບຄຸນເດີ. ໂດຍ ທາງອ້າຍເກີດ ໂດຍ ສິງຫານາດ. ເອົາ ຂອບໃຈຫຼາຍທີ່ອ້າຍເກີດຊ່ວຍເຫຼືອນ້ອງເນາະ. ໂດຍ ວ່ານ້ອງດີອົກດີໃຈ. ໂດຍ ຂໍໃຫ້ອ້າຍຈົ່ງມີຄວາມສຸກຄວາມຈະເລີນ. ໂດຍ ໃຫ້ມີອາຍຸໝັ້ນຂວັນຍືນອ້າຍເດີ. ສາທຸ ລ່ຳລວຍ. ໂດຍ ໂດຍ. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກະພ້າວໄປ ພີ່ນ້ອງເອີຍ ຂໍໂທດຂໍອະໄພນຳ ບໍ່ໄດ້ຢູ່ເບິ່ງນຳບ່າວດອນເພິ່ນ ເຮັດຄົນດຽວໄດ້ເນາະ. ໂດຍ ໂດຍ ເພາະວ່າທາງຄອບຄົວນ້ອງແນນນາ ຫຼືວ່າທາງບ້ານນ້ອງແນນນາ ມີຊ່າງເພິ່ນຕ້ອງການເງິນ ໂດຍ ເນາະ. ບ່າວຫຼ້າກະຕ້ອງຊິໄດ້ເດີນທາງເອົາເງິນໄປໃຫ້ທາງຊ່າງເພິ່ນ ເພິ່ນຊິເບີກເງິນເນາະ. ໂດຍ ເພາະວ່າທາງເງິນກະເປັນເງິນຜູ້ໃຫຍ່ຈາກທາງເອື້ອຍລິຊາ ເພິ່ນກະຝາກມາໄວ້ເນາະ 600 ໂດຍ ເນາະ 600 ກັບ 10 ໂດລາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ໄປມອບເງິນເນາະ ໂດຍ ໃຫ້ຊ່າງກ່ອນ ເພິ່ນຂໍເບີກ 8 ລ້ານ ເພິ່ນວ່າເນາະ. ໂດຍ ແຕ່ເງິນນຳບ່າວຫຼ້າກະມັນຖືກຢູ່ 12 ລ້ານກວ່າເນາະ. ໂດຍ ບ່າວຫຼ້າກະຂອບບຸນຂອບຄຸນເດີ ທາງເອື້ອຍລິຊາ ພີ່ນ້ອງເອີຍເນາະ ທີ່ໄວ້ໃຈ ແລ້ວກະມອບໝາຍໃຫ້ທາງບ່າວຫຼ້າເປັນສະພານບຸນໃຫ້ເນາະ. ໂດຍ ຂອບບຸນຂອບຄຸນເນາະ. ບ່າວຫຼ້າກະຊິໄດ້ໄປທຳຕາມຈຸດປະສົງຂອງຊ່າງເພິ່ນກ່ອນເດີ. ໂດຍ ເພາະວ່າເພິ່ນກະຢາກໄດ້ເງິນ ເພິ່ນໂທມາແຕ່ເຊົ້າພຸ້ນແຫຼະ ຖ້າເຮົາເນາະ. ໂດຍ ເອົາ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຊິຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ອ້າຍດອນເອີຍ.